ຮາຍ ສະບາຍດີຊາວໂລກເນາະ, ມື້ນີ້ບ່າວຫີນຈະມາພາໄປເລາະແຫຼ່ງທ່ອງທ່ຽວເນາະ ຫຼືວ່າໄປສຳຫຼວດແຫຼ່ງທ່ອງທ່ຽວໃໝ່ຢູ່ບ້ານຂອງບ່າວຫີນນີ້ເນາະ. ດຽວລໍຖ້າເບິ່ງອັນໝູ່ຄູ່ເນາະ ຫຼືວ່າຖ້າກຸ່ມເນາະ ເພິ່ນກຳລັງມາຫຼາຍໆຄົນ. ດຽວຕອນນີ້ບ່າວຫີນຈະພາມາເບິ່ງອັນອຸໂມງກ່ອນເນາະ, ອຸໂມງອັນທາງລົດໄຟນະເນາະ. ດຽວຈະເຂົ້າໄປເບິ່ງ ນີ້ທາງໜ້ານີ້ເນາະ ເຫັນບໍ່? ອັນນີ້ເປັນອຸໂມງທີ່ອັນເຂົາເຈົ້າເຈາະເປັນທາງລົດໄຟແຕ່ກີ້ເນາະ, ແຕ່ວ່າເບື້ອງບ່ອນນີ້ເພິ່ນເປັນບ່ອນປ່ອຍນ້ຳອອກ. ນ້ຳໃສເຢັນ. ລອງເຂົ້າໄປເບິ່ງໜ້ອຍວ່າຢູ່ໃນນີ້ມີຫຍັງເນາະ. ກະບໍ່ຮູ້ວ່າມີຫຍັງຢູ່ໃນ, ດຽວຈະເຂົ້າໄປເບິ່ງເນາະ. ເມື່ອກ່ອນມັນປິດນະ, ແລ້ວມື້ນີ້ເພິ່ນທຸບເປັນທາງເຂົ້າແລ້ວ. ໄດ້ບ່ອນນອນຢູ່ອັນທາງນ້ຳໄຫຼເລີຍ, ນ້ຳໄຫຼບໍ່ແຮງໆ ໃຫ້ບ່ອນນອນຢູ່ນີ້ເລີຍ. ອຸໂມງເຂົ້າໄປໃນ, ອັນນີ້ເປັນບ່ອນຄຸມໄຟ. ໄປເດີນທາງໄປທີ່ໜ້າຖ້ຳເນາະ, ດຽວຈະພາໄປເບິ່ງໜ້າຖ້ຳເນາະ. ຖ້ຳເປັນນ້ຳລອດແຫຼະ, ຖ້ຳນ້ຳລອດ, ແຕ່ບໍ່ຮູ້ວ່າຈະງາມບໍ່. ດຽວບ່າວຫີນຈະພາໄປເບິ່ງເນາະ ກັບທີມງານຫຼາຍໆຄົນເນາະ, ເພິ່ນມາສຳຫຼວດເບິ່ງແຫຼ່ງທ່ອງທ່ຽວໃໝ່ຊີ້ເດ. ບ່າວຫີນໄດ້ມາຈອບເບິ່ງກ່ອນວ່າເປັນໄປໄດ້ຫຼືບໍ່. ມຸ່ງໜ້າໄປທາງໜ້າຖ້ຳເນາະ, ໄປຖ້ຳ ໜ້າຖ້ຳນ້ຳລອດ. ວ່າຈະມາບຸກເບີກເນາະ, ບຸກເບີກໜ້າຖ້ຳເປັນແຫຼ່ງທ່ອງທ່ຽວເມີຊີ້ເດ. ຖ້ຳຢູ່ເທິງພຸ້ນເນາະ, ຖ້ຳ. ອັນນີ້ກະມາລົມກັນເບິ່ງວ່າຈະເຮັດແນວໃດນີ້ນະ, ເຫັນບໍ່? ທີມງານເພິ່ນມາບຸກເບີກຊີ້ເດ. ເບິ່ງນ້ຳ ມັນເປັນໜ້າຜາງາມຢູ່ເດ້ເນາະ. ນີ້ກະເປັນໜ້າຜາທີ່ວ່າມີອັນຮູໜ້ອຍໜຶ່ງເນາະ, ອາດຈະຫຼົບຝົນຫຼົບຫຍັງໄດ້ຢູ່. ເປັນບ່ອນກິນເຂົ້າປ່າຄັກນະ, ເຫັນບໍ່? ກັບທຳມະຊາດນ້ຳໄຫຼແບບນີ້ເນາະ, ເຫັນບໍ່? ຢູ່ຕາມນີ້ຈະມີອີ່ຫຍັງ ກ້ອນຫີນເນາະ, ເພິ່ນໄຫຼມາຈາກຜາ ແລະ ລົງມາຕັນຢູ່ກາງລຳຫ້ວຍເລີຍເນາະ. ນີ້ເພິ່ນຈະວາງແຜນເບິ່ງວ່າຈະເຮັດແນວໃດນີ້ນະ. ເພິ່ນວ່າຈະເຮັດບັງນ້ຳເດ້, ບັງອາບນ້ຳຊີ້ນະ, ວ່າຈະເຮັດຢູ່ລຸ່ມແດ່ ຫຼືວ່າຈະເຮັດຢູ່ເທິງແດ່. ດຽວລໍຕິດຕາມເບິ່ງເນາະ. ດຽວຈະພາໄປເບິ່ງຢູ່ໜ້າເທິງ ຢູ່ບ່ອນໜ້າຖ້ຳເບິ່ງ ແມ່ນໃຜຂຶ້ນໄປກ່ອນເລີຍນີ້. ເຕັມແຕ່ຫີນ ຈະໄດ້ເຮັດວຽກໜັກເລີຍນີ້. ມີກຸ່ມສຳຫຼວດໄປກ່ອນລະ. ດຽວຈະພາໄປເບິ່ງໜ້າຖ້ຳນະ. ພາໄປເບິ່ງຢູ່ໜ້າຖ້ຳເບິ່ງວ່າຈະງາມສ່ຳໃດ ເປັນໄປໄດ້ຫຼືບໍ່ເນາະ. ອີກໄກເຫາະ? ເພິ່ນວ່າຢູ່ໜ້າປາກຖ້ຳ ຢູ່ໃກ້ໆນີ້ ຊິຂຶ້ນໄປເບິ່ງ. ໂອ້ ມາຮອດແລ້ວ ຖ້ຳນີ້ເດ້. ນີ້ ຖ້ຳ ຮອດແລ້ວ. ໂອ້ ລົມເຢັນເລີຍ ລົມພັດເຢັນຄັກຂະໜາດ. ເປັນຖ້ຳນ້ຳໄຫຼເຂົ້າອອກເນາະ. ເຫັນບໍ່? ງາມຢູ່ເດ້. ຢູ່ໃນນີ້ເພິ່ນວ່ານ້ຳເລິກເດ້ ຫວ່າງນ້ຳຕົວນີ້ນ້ຳເລິກເດ້ ເພາະວ່າເຫັນຈຸອັນຕຳຫຼວດກ່ອນຫັ້ນ ເພິ່ນຂີ່ກົງເບັງເນາະ ຫຼືວ່າຂີ່ກົງລົດນະ ຍ່າງໃນລົດນະ ຂີ່ເຂົ້າໄປ ມັນກະເລິກເຕີບແຫຼະ ແຕ່ບ່າວຫີນກໍບໍ່ໄດ້ເຂົ້າໄປຈັກເທື່ອ ຫາກະມາເບິ່ງມື້ນີ້ເນາະ ກໍຄືງາມເນາະ ງາມຢູ່ເນາະ ແຕ່ຖ້າເຮັດແຫຼ່ງທ່ອງທ່ຽວນີ້ ເຮົາກໍຕ້ອງໄດ້ປັບຫຼາຍຢ່າງເນາະ ກໍຄືໜ້າຖ້ຳນີ້ ເພາະວ່າມັນຜ່ານມາບໍ່ເຄີຍມີໃຜເຂົ້າມາແບບມາສຳຫຼວດວ່າຈະເຮັດແຫຼ່ງທ່ອງທ່ຽວຊີ້ນະເນາະ ກໍເລີຍຮອດຍາມຝົນນ້ຳນອງເນາະ ນ້ຳກໍຈະໄຫຼ ພວກອັນກິ່ງໄມ້ບໍຫຍັງ ຕົ້ນໄມ້ແຫ້ງທີ່ມັນລົ້ມລົງຢູ່ແຖວໜ້າຖ້ຳນີ້ນະ ມັນກໍຈະໄຫຼລົງຕັນຢູ່ອັນປາກຖ້ຳບໍຫຍັງ ຄືຕາມທີ່ເຫັນແບບນີ້ເນາະ ເຫັນບໍ່ ຈະມີງ່າໄມ້ບໍເນາະ ໄຫຼຕັນຢູ່ ແຕ່ວ່າຄວາມຈິງຖ້ຳນີ້ກໍງາມຢູ່ ເພາະວ່າມັນກໍບໍ່ໄດ້ຕື້ນໆເດ້ ມັນກະເລິກເຂົ້າໄປໃນຍາວເຕີບແຫຼະ ແລ້ວກະມີນ້ຳໄຫຼອອກມາແບບນີ້ເນາະ ນີ້ຂະໜາດຢູ່ນອກເບິ່ງກະຍັງງາມເນາະ. ຢູ່ໜ້າຖ້ຳເນາະ ຢູ່ປາກຖ້ຳ ທາງຫຼັງເຫັນບໍ່? ກະບ່າວຫີນໜ້າຈະບໍ່ໄດ້ເຂົ້າໄປໃນຖ້ຳດອກ ເພາະວ່າເພິ່ນບໍ່ພາເຂົ້າໄປ ບ່າວຫີນກໍຈະບໍ່ໄດ້ໄປແຫຼະ ເພາະວ່ານ້ຳມັນເລິກເນາະ ນ້ຳເລິກແຫຼະ. ຖ້າວ່າໄດ້ເຂົ້າໄປ ບ່າວຫີນກໍຈະໄປຖ່າຍໃຫ້ເບິ່ງເນາະ ຖ້າວ່າບໍ່ມີໃຜພາເຂົ້າໄປກໍຈະບໍ່ໄດ້ເບິ່ງເລີຍຢູ່ໃນເນາະ ວ່າມັນເປັນແນວໃດເນາະ ແຕ່ຕາມທີ່ສັງເກດເບິ່ງຢູ່ນອກນີ້ຖືວ່າງາມເນາະ ປາກຖ້ຳນີ້ ກໍຕາມທີ່ເຫັນຫັ້ນແຫຼະເນາະ ງາມ ສຳລັບບ່າວຫີນວ່າງາມເນາະ ແຕ່ບໍ່ຮູ້ວ່າຢູ່ໃນນີ້ມັນຈະເປັນແບບໃດຫັ້ນນະ ກໍລໍຕິດຕາມເບິ່ງເນາະວ່າມັນຈະພັດທະນາໄປແບບໃດເນາະ. ໃນເວລານ້ຳນອງ ນ້ຳໄຫຼແຮງຫັ້ນນະເນາະ ມັນຈະໄຫຼພວກອັນຕົ້ນໄມ້ແຫ້ງຫຍັງ ງ່າໄມ້ແຫ້ງລົງມາຕັນຢູ່ປາກຖ້ຳ ໜ້າຖ້ຳນີ້ນະເນາະ ແຕ່ໂດຍລວມກະຖືວ່າບັນຍາກາດດີເນາະ ເໝາະແກ່ການມາແຄມປິງ ຊົມບັນຍາກາດ ແລ້ວກະເຂົ້າໄປລອຍນ້ຳຢູ່ໃນຖ້ຳເນາະ. ຕອນນີ້ເພິ່ນກະກຳລັງຈະເຮັດຫຍັງ? ເຮັດວຽກສາມັກຄີແລ້ວບໍ່? ເຮັດວຽກສາມັກຄີ ບໍ່ມີຈຸດປະສົງກໍວ່າຈະເຮັດແນວໃດຫັ້ນນະ. ເອົາ ຖາມ ເຈີໃຜກໍຖາມຜູ້ນັ້ນກ່ອນຕົວະ. ເພິ່ນກຳລັງອັດເນາະ ອັດ ເປັນບັງອາບນ້ຳຫັ້ນນະເນາະ ຢູ່ເທິງ ຢູ່ລຸ່ມນີ້ເນາະ ເພິ່ນຈະອັດໄວ້ເຮັດບ່ອນລອຍນ້ຳ ເຮັດເປັນສະລອຍນ້ຳຫັ້ນນະເນາະ. ກະລອງເບິ່ງເນາະວ່າຈະເຮັດໄດ້ປະມານໃດ ແຕ່ຖ້າວ່າເຮັດພໍນີ້ກໍຈະໄດ້ເກັບມ້ຽນໝົດເນາະ ເພາະວ່ານີ້ເປັນຕົ້ນໄມ້ທີ່ມັນລົ້ມລົງເນາະ ກໍຈະໄດ້ເອົາອອກໝົດ. ອັບເດດຫຼັງແປງໜ້ອຍໜຶ່ງເນາະ ຈະເປັນໜ້າເປັນຕາໜ້ອຍໜຶ່ງລະ ເປັນໜ້າເປັນລິ້ນໜ້ອຍໜຶ່ງແລ້ວບາດນີ້. ດຽວຈະພາຂຶ້ນໄປເທິງຖ້ຳເນາະ. ອັນນີ້ເປັນບ່ອນລອຍນ້ຳເດ້ນີ້ ຈະພາຂຶ້ນໄປເບິ່ງໜ້າຖ້ຳເນາະ ເພື່ອອັບເດດຢູ່ໜ້າຖ້ຳເບິ່ງເນາະວ່າມີການປ່ຽນແປງສ່ຳໃດແລ້ວ ຫຼັງຈາກປັບປຸງໜ້ອຍໜຶ່ງເນາະ. ຈະພາຂຶ້ນໄປເບິ່ງໜ້ອຍໜຶ່ງວ່າມີການປ່ຽນແປງສ່ຳໃດແລ້ວ. ດຽວຈະຂຶ້ນໄປເທິງເນາະ. ອັນນີ້ຍັງແບບອັນຫຍັງເກາະ ເປີດນ້ຳໄຫຼເນາະ ເປີດນ້ຳໄຫຼລົງໃສ່ວັງນີ້ນະ. ດຽວຈະພາຂຶ້ນໄປເທິງ. ຮະ? ໂອ້ຍ ບໍ່ມີກົງເບັງຈະເຂົ້າແນວໃດ. ເດ້ໆ ທີມງານເປີດໜ້ານ້ຳເນາະ ເປີດນ້ຳໄຫຼລົງ. ເຮັດວຽກແມ້ ນັ່ງລ້ານະ. ເຊົາເມື່ອຍກ່ອນ ຈັກໂມງແລ້ວ? ຕອນນີ້ກໍຖືວ່າເປັນໜ້າເປັນຕາໜ້ອຍໜຶ່ງແລ້ວເດ້ ນ້ຳໄຫຼລົງແຮງແລ້ວ. ເມື່ອກີ້ຂຶ້ນມານ້ຳໄຫຼຄ່ອຍໆເນາະ ຕອນນີ້ນ້ຳໄຫຼແຮງແລ້ວ. ໄປເບິ່ງໜ້າຖ້ຳເບິ່ງ ບາດນີ້ເປັນໂສມໜ້າແບບໃດແລ້ວ. ດຽວຈະວ່າບໍ່ໄດ້ເຫັນໜ້າຕາອີກຊິເດ້. ສະບາຍດີຊາວໂລກ. ດຽວຕອນນີ້ນ້ຳກະເລີ່ມຂຶ້ນຫຼາຍແລ້ວ ເພາະວ່າເພິ່ນຕັນຢູ່ລຸ່ມເນາະ ເພິ່ນຕັນຢູ່ລຸ່ມແລ້ວ ນ້ຳກະຈະເລີ່ມຫຼາຍແລ້ວ. ເພາະວ່າເມື່ອກີ້ນີ້ສັງເກດເບິ່ງເນາະ ນ້ຳມັນຈະໜ້ອຍ ມີໜ້ອຍເນາະ. ຕອນນີ້ກະນ້ຳຂຶ້ນຫຼາຍເຕີບແຫຼະ ແຕ່ວ່າເສຍດາຍບໍ່ໄດ້ເຂົ້າໄປໃນນີ້ນະ. ໂອ້ຍ ນ້ຳຄັກ ໜ້າຖ້ຳເນາະ ຖ້ຳນ້ຳ ຖ້ຳນ້ຳລອດ. ອຸ້ຍ ຕົວນີ້ນ້ຳຢົດລົງເນາະ ແປັກໆ ເຫັນບໍ່ ຢູ່ເທິງ. ກະແຕ່ວ່າງາມເນາະ ວິວຕົວນີ້ຍັງເຂົ້າໄປເລິກເຕີບເດນີ້ນະ. ເຮົາກໍຈະໄດ້ຂີ່ກົງເບັງເຂົ້າໄປໃນພຸ້ນແຫຼະ ແຕ່ວ່າຕອນນີ້ບໍ່ມີກົງເບັງເນາະ ບໍ່ໄດ້ເຂົ້າໄປ. ກະຖືວ່າອັບເດດຕອນເຊົ້າຈົນປານນີ້ເນາະ ກະຖືວ່າມີການປ່ຽນແປງຫຼາຍ ແຕ່ວ່າຍັງບໍ່ທັນສົມບູນເທື່ອເນາະ. ກະລໍຕິດຕາມເບິ່ງອີກເນາະວ່າຈະເປັນແບບໃດເນາະ. ຕອນນີ້ເພິ່ນກະກຳລັງປັບປຸງເນາະ ບ່າວຫີນກະຊ່ວຍເພິ່ນຫັ້ນແຫຼະເນາະ. ໂອ້ຍ ຈຸດນີ້ກໍເຮັດເປັນຈຸດລອຍນ້ຳເລີຍເນາະ. ອັນນີ້ເປັນຈຸດທີໜຶ່ງເນາະ ເປັນບັ້ງທີໜຶ່ງ ແລະ ບັ້ງທີສອງຢູ່ເທິງນີ້ເນາະ. ດຽວຈະພາໄປໃຫ້ສິດສາຍລຸງແນະນຳເນາະ. ອັນນີ້ເປັນນ້ຳອີກສາຍໜຶ່ງລົງມາເດ້ນີ້. ອັນນີ້ອີກສາຍໜຶ່ງເນາະ. ສາຍຕົວນີ້ ສາຍນີ້ຈະນ້ຳໃສກວ່ານະ. ອັນນີ້ນາຍບ້ານເດ້ນີ້. ນາຍບ້ານເນາະ ກະມາລົງສະໜາມເລີຍເນາະ. ແລ້ວບັດນີ້ກະມາເບິ່ງໄອ້ຈຸດນີ້ເນາະ ມາກັນນ້ຳໄວ້ເພື່ອເປັນບັງນ້ຳ ລອຍນ້ຳເນາະ. ກຳລັງປັບປຸງເດ້. ໂອ້ ອີກຈຸດໜຶ່ງຢູ່ລຸ່ມພຸ້ນເນາະ. ອັບເດດໄປເທື່ອລະໜ້ອຍນະ. ໂອເຄເນາະ ຕອນນີ້ກະເລີກເນາະ ພັກທ່ຽງກ່ອນເນາະ. ດຽວເປັນຈັ່ງໃດນັ້ນກະລໍຕິດຕາມເບິ່ງເນາະ ວ່າແຜນແຫຼ່ງທ່ອງທ່ຽວນີ້ຈະເປັນແນວໃດເນາະ. ເພາະວ່າຕອນນີ້ເພິ່ນກະກຳລັງປັບປຸງຢູ່ເນາະ. ດຽວເປັນຈັ່ງໃດນັ້ນກະລໍເບິ່ງຕອນແລ້ວເນາະ ແລ້ວບ່າວຫີນກະຈະມາຖ່າຍໃຫ້ເບິ່ງອີກເນາະ. ແລ້ວສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ນີ້ເຂົ້າໄປໃນຖ້ຳແລ້ວນີ້ນະ ຄືຂອງລົດໄປ. ນ້ຳຍ້ອຍໆຢູ່ຕະຫຼອດ. ຖາມວ່າ